ດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງຈິນສະໜາອອນລີ ແລະ ມື້ນີ້ເຮົາຊິພາທຸກຄົນໄປລ້ຽງເປັດ 10 ໂຕ. ເປັດໂຕນີ້ນະ ຄືແບບເປັນເປັດທີ່ມັນສຸດໄຂ່ແລ້ວ ແລ້ວເຮົາໄປຊື້ມາ ເປັດທີ່ເຂົາເຈົ້າລ້ຽງ ແລ້ວມັນສຸດໄຂ່ ແລ້ວເຮົາໄປຊື້ມາລ້ຽງຈັ່ງຊີ້ ມັນຊິມີເກີດໄຂ່ມາບໍ່? ອັນນີ້ເປັນຄວາມທີ່ແບບວ່າຢາກກິນໄຂ່ຢູ່ເຮືອນ ແຕ່ວ່າຢາກກິນໄຂ່ເປັດຢູ່ເຮືອນ ແຕ່ວ່າອີ່ພໍ່ບອກວ່າໃຫ້ໄຂ່ມັນແຕກ ໃຫ້ມັນເປັນລູກເປັດ. ແລ້ວອັນນີ້ແບບຢາກກິນໄຂ່ເປັດ ແລ້ວບໍ່ຢາກຊື້ໄຂ່ເປັດມາກິນໄງ ກໍເລີຍຕ້ອງໄປຊື້ເປັດມາໃຫ້ມັນໄຂ່ ເພື່ອໄດ້ກິນໄຂ່ເປັດ. ທໍລະມານມາກ. ແຕ່ວ່າມື້ນີ້ເນາະ ເຮົາຊິບໍ່ໄດ້ແບບ ຄືວ່າແບບ ກໍຄືແບບເຮົານີ້ນະ ລ້ຽງມາແລ້ວ 2 ເດືອນ 2 ເດືອນປາຍ ແລ້ວກະມັນໄຂ່ຈ້າ ເປັດທີ່ເຮົາລ້ຽງນັ້ນໄຂ່. ເຮົາໃຊ້ຄວາມພະຍາຍາມທີ່ເຮົາລ້ຽງ ທີ່ຈິງເຮົາບໍ່ໄດ້ລ້ຽງດອກ ທີ່ຈິງອີ່ພໍ່ເປັນຄົນເກືອ ເຮົາເປັນຄົນຊື້ມາຊື່ໆ ແລ້ວກະອີ່ພໍ່ເປັນຄົນເກືອ ແລ້ວກະເປັດທີ່ເຮົາລ້ຽງມາ 10 ໂຕເນາະ ລະໄຂ່ ຕອນທີແລກຫັ້ນໄຂ່ມື້ລະໜຶ່ງໜ່ວຍ ລະບາດນີ້ຕໍ່ມາເອົາຫົວອາຫານໃຫ້ມັນກິນນະ ລະມັນຈະໄຂ່ມື້ລະຫົກຫາເຈັດໜ່ວຍຕໍ່ມື້. ບາດນີ້ຫົວອາຫານເບິດເປົາໜຶ່ງແລ້ວ ເຮົາເກັບໄຂ່ໄດ້ປະມານສອງແຕະ ແຕະລະ 80 ປົກກະຕິດຽວນີ້ເຂົາເຈົ້າຂາຍ 80 ພັນ ລະບາດນີ້ 10 ພັນສອງ ຫົວອາຫານຫັ້ນເປົາລະ 270,000 ລະເຮົາໄດ້ໄຂ່ປະມານສອງແຕະ ລະບາດນີ້ຊື້ກິນດີກວ່າບໍ່ວະ? ຖ້າຂາຍໄຂ່ເປັດແຕະໜຶ່ງ 80 ພັນ ລະເຮົາໄດ້ສອງແຕະ ກໍໜ້າຈະໄດ້ຢູ່ປະມານ ເຮົາຈະໄດ້ຢູ່ປະມານ ເຮົາຫຼຸບທຶນອະ ເສຍເວລາຊື້ເປັດ ເສຍເວລາຊື້ຫົວອາຫານ. ອັນນີ້ຈະເປັນໄຂ່ທີ່ເຮົາແບບເກັບໄດ້ ອັນນີ້ທີ່ຈິງເຮົາເກັບມາຫຼາຍມື້ແລ້ວ ເກັບຕັ້ງແຕ່ເກືອຫົວອາຫານຈົນຮອດແບບຫົວອາຫານເບິດເປົາໜຶ່ງ ໄດ້ທ່ອນໄຂ່ໄດ້ສ່ຳນີ້ ແຕ່ວ່າເຮົາກະກິນໄປນຳແດ່ ແລ້ວກະເອົາໄວ້ນຳແດ່ ມັນກະເລີຍເຫຼືອສ່ຳນີ້. ມັນໂອເຄໃດ໋ ທີ່ຈິງມັນໂອເຄໄດ໋ ທີ່ເຮົາແບບເກັບໄຂ່ຈັ່ງຊີ້ນະ. ດຽວມື້ອື່ນເຮົາຊິໄປເບິ່ງວ່າເຮົາແບບເກັບໄຂ່ໄດ້ຈັກໜ່ວຍ ເພາະວ່າດຽວນີ້ໄຂ່ມັນເລີ່ມລົດລົງແລ້ວ. ຕອນແຕ່ກີ້ເກັບໄດ້ມື້ລະຫົກໜ່ວຍເຈັດໜ່ວຍ ແຕ່ວ່າດຽວນີ້ຫົວອາຫານເບິດລະ ເກັບໄດ້ມື້ລະສອງສາມໜ່ວຍ. ໂອເຄ ລະເຮົາຊິມາເຮັດໄຂ່ຈຽວກິນກັນເລີຍ. ອັນນີ້ເປັນໄຂ່ທີ່ເຮົາເກັບມາໄດ້. ມັນກຸ້ມຄ່າບໍ່ວ່າໄປຊື້ໄຂ່ດີໆມາກິນ ແລ້ວມັນຈະດີກວ່າບໍ່ວະ? ແຕ່ວ່າມັນດີຢ່າງໜຶ່ງ ຜູ້ໃດທີ່ເງິນເຫຼືອກະເປົາລະ ສາມາດເອົາໄປເຮັດເບິ່ງໄດ້. ແບບວ່າແຕ່ລະມື້ບໍ່ຢາກເຮັດຫຍັງນະ ແຕ່ລະມື້ບໍ່ມີຫຍັງເຮັດ ແລ້ວຢາກເກັບໄຂ່ເປັດກິນເສຍ. ໂທລະສັບເປັນຫຍັງວະ? ຍື່ນໂທລະສັບໜ້າຈໍແບບມົວໆ ຕາຍ ໂທລະສັບເພ. ເປື້ອນ ຫຼິ້ນແນວບໍ່ຫຼິ້ນ. ຜົງນົວ ແປ້ງນົວ ລະເຮົາຊິໄປເອົາໃບແບບໃບກະທ່ອມມາໃສ່ ໃບຜັກຫອມມາໃສ່ຕື່ມກ່ອນ. ອັນນີ້ຈະເປັນແບບຜັກຢູ່ບ້ານຢູ່ເຮືອນເຮົາ. ຢາກກິນກະເກັບເອົາ ຢາກກິນຫຍັງກະເກັບເອົາ. ແມ່ໜ້າຄືແບບຂີ້ເລ່ຂີ້ຮ້າຍມາກ. ລ້ຽງເປັດ 10 ໂຕເພື່ອຈະໄດ້ກິນໄຂ່ເປັດສອງໜ່ວຍ. ມີຄົນບອກວ່າ ຈືນໄຂ່ຕ້ອງໃຊ້ໄຟຮ້ອນໆ ແລະ ລາງຄົນກໍບອກວ່າຈືນໄຂ່ບໍ່ຈຳເປັນຕ້ອງໃຊ້ໄຟຮ້ອນກໍໄດ້ ຄືແບບ ມັນກໍສຸກຄືກັນຫັ້ນແຫຼະ. ເຮົາຊິເຮັດແບບກອບນອກນຸ້ມໃນ. ໝາຍ ເຮັດແນວກິນເປັນເດີ. ສວຍ ເສັດແລ້ວຄ່ະ ປິດໄຟ. ຢາກເວົ້າແບບສຽງຫວານໆໄວ້ ແຕ່ເຈົ້າຂອງສຽງບໍ່ຫວານນະ. ຮັລໂຫຼ ສະຫວັດດີຄ່ະທຸກຄົນ ຢ່າງນີ້ເຫລອ? ໄມ່ໄດ້ ຕໍ່ເລີຍ. ເສັດແລ້ວຈ້າ ສວຍໆ ໄປກິນກັນ. ສາມ ສອງ ໄປ. ໂອ້ຍ ມືດອະ. ອະລ່ອຍ. ໂອເຄ ໂອເຄ ສຳລັບຜູ້ໃດທີ່ແບບຢາກຫາເປັດມາລ້ຽງ ແຕ່ວ່າເຮົາງົບໜ້ອຍຊີ້ນະ ເຮົາສາມາດແບບໄປເອົາທີ່ມັນສຸດໄຂ່ ເຂົາເຈົ້າຂາຍໂຕລະ 35,000 ມາລ້ຽງກໍໄດ້ລະ ຈະໄດ້ໄຂ່ແບບນີ້ເລີຍ. ແຕ່ວ່າມັນກໍຕ້ອງໃຊ້ເວລາປະມານ 2 ເດືອນ. ຄົນຂາຍເປັດບອກວ່າ ເອົາໄປປະມານທິດສອງທິດກໍເກືອຫົວອາຫານ ແລ້ວມັນກໍໄຂ່ແລ້ວຊີ້ນະ. ແຕ່ວ່າອັນນີ້ຕ້ອງເກືອໃຫ້ມັນແບບຕຸ້ຍໆກ່ອນ ແລ້ວຈຶ່ງໃຫ້ຫົວອາຫານມັນ ກໍເລີຍໄດ້ໃຊ້ເວລາຫຼາຍ ອາດຈະເບິດງົບປະມານຫຼາຍໃນການຜະລິດໄຂ່ໃນຄັ້ງນີ້. ບັດທີນີ້ເຮົາຊິພາທຸກຄົນໄປເບິ່ງວ່າເຮົາໄປໄດ້ເປັດມາໄດ້ແນວໃດ. ຄືເຮົາໄປເລື່ອນເບິ່ງເຟສ ແລ້ວເຮົາກະເຫັນເຂົາເຈົ້າໂພສຂາຍເປັດສຸດໄຂ່ໂຕ 35,000 ເຮົາກະຈັດມາເລີຍແຫຼະເນາະ ຢ້ານຫຍັງ ເອົາມາລ້ຽງເປັດໄຂ່ ຕຸ້ຍໆກ່ອນ ເອົາຫົວອາຫານໄຂ່ໃຫ້ມັນໄຂ່ ໃຫ້ມັນກິນ. ບໍ່ຖ້າໄດ້ໃສ່ຕົວຜູ້ ໄຂ່ເອງ ເພາະວ່າເປັດອັນນີ້ມັນເປັນເປັດໄຂ່ຢູ່ແລ້ວ ບໍ່ມີຜູ້ກໍໄຂ່. ແບບເຮົາບໍ່ໄດ້ລ້ຽງຫົວອາຫານເດ້ ແບບລ້ຽງນ້ຳລ້ຽງຫຍັງທຳມະດາ. ໃຫ້ຄຳແນະນຳ ຄັນເຈົ້າລ້ຽງທຳມະດາ ມັນກໍຕ້ອງໄດ້ໃສ່ຕົວຜູ້. ຄັນເຈົ້າລ້ຽງແບບອັນນັ້ນ ເອົາຫົວອາຫານໄຂ່ໃຫ້ມັນກິນ ມັນກໍໄຂ່. ລ້ຽງໃຫ້ມັນຕຸ້ຍໆ ແລ້ວກໍເອົາຫົວອາຫານໄຂ່ໃຫ້ມັນກິນ ມັນກໍໄຂ່. ຄັນວ່ານັ້ນກໍ ເຮົາຄິດເປັນຫຍັງກໍບໍ່ຮູ້ ຢາກລ້ຽງເປັດແບບມັນສຸດໄຂ່ ຢາກຮູ້ວ່າມັນຊິໄຂ່ອີກບໍ່. ໄຂ່ ໄຂ່ ມັນ ເຮົາບຳລຸງປະມານທິດໜຶ່ງ ສອງທິດ ຫາສາມທິດ ແລ້ວມັນກໍໄຂ່ອີກ. ໄຂ່ໄດ້ 8 ເດືອນ 9 ເດືອນ ແລ້ວມັນກໍສຸດ. ເພາະວ່າມັນບໍ່ແມ່ນວ່າມັນສຸດ ມັນພັກຫັ້ນນະ ມັນພັກ ພັກແລ້ວມັນກໍໄຂ່ຕໍ່. ບຳລຸງນີ້ ເມື່ອເຮົາໄດ້ມາແລ້ວ ເຮົາກໍຈະເອົາມາໃສ່ຄອກພັກໄວ້ປະມານ 2 ຫາ 3 ມື້ກ່ອນ ເພື່ອກັກເຊື້ອໂລກບໍ່ໃຫ້ມັນເຂົ້າມາໃນເຮືອນຂອງເຮົາ ຫຼືວ່າເປັດທີ່ເຮົາລ້ຽງຢູ່ເຮືອນ. ອັນນີ້ຈະເປັນເປັດທີ່ລ້ຽງໄວ້ ຂັງໄວ້ດັງ. ທຸກຄົນຊ່ວຍສັງເກດເບິ່ງແດ່ວ່າເປັດຕົວຜູ້ນີ້ນະ ມັນເຮັດອີ່ຫຍັງ ເປັນຫຍັງມັນຄືເຮັດຄໍລະງອກລະແງກປານນີ້? ຖ້າມັນຊິເຊີງ ມັນກໍບໍ່ເຊີງຂຶ້ນເຊີງດີໆ ເປັນຫຍັງມັນຕ້ອງເຮັດແບບຄໍງອກໆແງກໆ ງອກໆແງກໆ? ອັນນີ້ກໍສັງເກດມາບັກຫຼາຍໆຊົ່ວໂມງລະ ຫຼາຍນາທີລະ ແຕ່ມັນກໍຍັງບໍ່ເຮັດຫຍັງຢູ່. ສຸດທ້າຍມັນກໍເຮັດໄປເຮັດມາ ແລ້ວກໍໄປກິນນ້ຳເສີຍ. ຫຼືວ່າມັນຮູ້ວ່າເຮົາແອບເບິ່ງວະ? ຜູ້ໃດທີ່ຮູ້ວ່າມັນເຮັດຫຍັງ ຊ່ວຍບອກແດ່ວ່າມັນເປັນລັກສະນະຂອງອີ່ຫຍັງ? ແລະນີ້ຈະເປັນໄຂ່ເປັດທີ່ເຮົາເກັບມາໄດ້ເມື່ອຫຼັງຈາກລ້ຽງຫົວອາຫານ. ອັນນີ້ເປັນເປັດທີ່ລ້ຽງມາໄດ້ 2 ເດືອນແລ້ວ. ຂົນກໍຈະເປັນລຽບໆເລີຍ. ຫຼັງຈາກທີ່ແບບລ້ຽງຄົບ 3 ເດືອນ ຈະໃຫ້ຫົວອາຫານທີ່ອອກໄຂ່. ອັນນີ້ເປັນວິດີໂອທີ່ເຮົາເກັບໄດ້ແຕ່ລະມື້ ແຕ່ລະມື້ເຮົາກໍຈະໃຫ້ທຸກຄົນໄດ້ຮັບຊົມເລີຍວ່າແຕ່ລະມື້ມັນອອກໄຂ່ຈັກໜ່ວຍ. ຄືແບບມີຄວາມສຸກໃດທີ່ຕື່ນຂຶ້ນມາແລ້ວຕ້ອງໄປເກັບໄຂ່ມາກິນແຕ່ລະມື້ ແລ້ວເຮົາບໍ່ຕ້ອງຊື້ຫັ້ນນະ. ດຽວນີ້ໄຂ່ເປັດກໍປະມານໜ່ວຍລະ 4 ຫາ 5,000 ແລ້ວ. ການທີ່ເຮົາແບບລ້ຽງເປັດລະກິນໄຂ່ເປັດທີ່ເຮົາລ້ຽງ ມັນເປັນອີ່ຫຍັງທີ່ໂຄດດີເວີ. ຫຼັງຈາກ 2 ເດືອນທີ່ລ້ຽງເກືອຮຳທຳມະດາແລ້ວ ແລ້ວເອົາຫົວອາຫານໃຫ້ມັນກິນ ກໍຈະແບບໃຫ້ມັນໄຂ່ເທື່ອລະໜ້ອຍ. ວານນີ້ກໍໄດ້ສາມໜ່ວຍ ແຕ່ວ່າລືມຖ່າຍ. ມື້ຕໍ່ມາເຮົາກໍຈະພາທຸກຄົນໄປເກັບໄຂ່ແບບຈຸໆກັນເລີຍ. ພໍດີວ່າອີ່ພໍ່ຕື່ນຂຶ້ນມາແລ້ວເຫັນເປັດໄຂ່ຫຼາຍ ເລີຍບອກວ່າ ນາໄປເກັບໄຂ່ນາ. ອັນນີ້ກໍຕື່ນເຕັ້ນທີ່ໄດ້ເກັບໄຂ່ຫຼາຍແບບນີ້. ມື້ທີສາມທີ່ເຮົາເລີ່ມເກັບໄຂ່. ກໍໄຂ່ໜ່ວຍໃຫຍ່ມາກ. ສອງ ສາມ ສີ່ ຫ້າ ຫົກ ສາມມື້ວະນີ້ ໄຂ່ໄດ້ສາມໜ່ວຍ ແຕ່ລະເຊົ້າ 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 ໄຂ່ໄດ້ສາມໜ່ວຍ. ມັນສະອາດດີເນາະ. ໄຂ່ສະອາດດີ. ເອົາຫວາ ມາແຮວແດ່ ກັບມາເລີຍ. ເອີ ເຈົ້າກໍຈັບມາເລີຍ. ມັນມີສອງປ່ອງຫວາ? ອຸ້ຍ ມື້ລະເຈັດໜ່ວຍ ເຮົາຫາບໍ່ເຫັນ. ມີຈັກໜ່ວຍຫັ້ນ? ຢູ່ນີ້ມີຫົກ. ສະແດງວ່າເປັດເຮົາມີ 12 ໂຕ ໄຂ່ເຈັດໂຕ. ຕອນແລງກໍໄຂ່ຢູ່ຫວາ? ໂຕນີ້ເປື້ອນໜ້ອຍໜຶ່ງ. ໄຂ່ໃຫຍ່ ໄຂ່ໃຫຍ່ເດ້. ສຳລັບເບີໃຫຍ່ ເຮົາຊິໄປເກັບອີກມື້ອື່ນ. ໃຊ້ເງິນເທົ່າໃດບໍ່ວ່າ ອັນນີ້ແມ່ນແບບ ມື້ລະ ເກັບສອງມື້ທີ່ແລ້ວ ອັນນີ້ເກັບມື້ນີ້ ຄືແບບສາມມື້ແລ້ວທີ່ເກັບມາແບບນີ້ ໄດ້ 11 ໜ່ວຍ. ອັນນີ້ເປັນໄຂ່ທີ່ຊື້ມາ ເຮົາຈະມາໄວ້ຕູ້ເຢັນ. ອຸ້ຍ ໄຂ່ໄດ້ຫຼາຍໜ່ວຍ ດີໃຈອະ. ແລະນີ້ຈະເປັນມື້ຕໍ່ມາທີ່ເຮົາມາເກັບອີກ. ຕື່ນເຊົ້າຂຶ້ນມາເຮົາກະຟ້າວມາເກັບໄຂ່ເລີຍ ເພາະວ່າເປັນອີ່ຫຍັງທີ່ມ່ວນຂະໜາດ ເວລາທີ່ເຫັນໄຂ່ຫຼາຍໆອັນ ແລ້ວເຮົາມາເກັບຊີ້ ມັນຮູ້ສຶກວ່າຟິນມາກ. ສອງ ສີ່ ຫົກ ເຈັດໜ່ວຍ. ແຕ່ລະມື້ເຮົາກະຫາແຕ່ໄຂ່ເກັບ ເພາະວ່າເຮົາລ້ຽງໄຂ່ເປັດ. ຖ້າເກີດວ່າເຮົາບໍ່ລ້ຽງໄຂ່ເປັດ ເຮົາກໍບໍ່ໄດ້ກິນໄຂ່ເປັດ. ການທີ່ເຮົາລົງທຶນລ້ຽງນະ ມັນບໍ່ໄດ້ຮູ້ວ່າມັນເບິດໜ້ອຍເບິດຫຼາຍປານໃດ. ກໍໜ້າຈະເບິດຫຼາຍຢູ່ ເພາະວ່າເຮົາລ້ຽງຕັ້ງ 2 ເດືອນ ເພື່ອທີ່ຈະໃຫ້ຫົວອາຫານມັນກິນ ແລ້ວໃຫ້ມັນອອກໄຂ່. ອີກຢ່າງມັນກໍອອກໄຂ່ບໍ່ເບິດອີກ. ເຮົາຊື້ມາ 10 ໂຕ ອີ່ພໍ່ຊື້ມາອີກສອງໂຕ ເປັນ 12 ໂຕ. ແລ້ວບາດນີ້ມັນອອກໄຂ່ແຕ່ມື້ລະຫົກເຈັດໜ່ວຍເທົ່ານັ້ນ. ເຮົາກໍບໍ່ແນ່ໃຈວ່າມັນຄຸ້ມຄ່າທີ່ເຮົາຈະລ້ຽງຕໍ່ໄປບໍ່ ຫຼືວ່າເອົາມາປີ້ງກິນໃຫ້ມັນແລ້ວເລີຍຊະ. ຖ້າຄລິບນີ້ຮອດ 5 ໄລ້ ຈະເຮັດປີ້ງເປັດສູ່ກິນ. ໃຫ້ຄລິບນີ້ຮອດ 5 ໄລ້ນະຄະ ຈະທຳປີ້ງເປັດນະ ປີ້ງເປັດຈາກອັນນີ້ແຫຼະ. ໂອເຄ ສຳລັບຄລິບນີ້ກໍຈົບພຽງເທົ່ານີ້ແລ້ວ ເຈີກັນຄລິບໜ້າ ບາຍບາຍ. ຂອບໃຈທີ່ຮັບຊົມຮັບຟັງ.